ສຳບາຍດີພີ່ນ້ອງ. ມື້ຄືນນີ້ຕົກອີກແລ້ວເດີ. ລຸງຄືຊິແມ່ນນອນ ຊິແມ່ນມັນຕົກຕອນບ່າຍ 2 ໂມງ. ມື້ວານນີ້ທຳຄວາມສະອາດແລ້ວ ກ້ຽງເບິດ. ມື້ນີ້ລົງມາອີກ. ຊິແມ່ນໝ່ອງສາມນິ້ວຕື່ມ. ປັດຈຸບັນນີ້ແດດງາມເນາະພີ່ນ້ອງເນາະ. ເວລານີ້ແມ່ນ 8 ນາລິກາ 34 ນາທີ ແລະກະອາກາດ 34 ອົງສາຟາເຣນໄຮ. ບາງທີຈັກໜ່ອຍຊິລົງໄປອີກລະ ກະຊິບໍ່ໜັກດອກ ຈາກວ່າມັນເມື່ອຍແຕ່ມື້ວານນີ້ແຫຼະເດ້ພີ່ນ້ອງ. ອາກາດຊິຂຶ້ນສູງເດີ ຊິຮອດ 40 ພຸ້ນລະ. ຊວນອອກ ຊວນອອກເນາະ ແລ້ວກະມັນຊິເປື່ອຍໄປແດ່ນຳ ໄປນຳແນວຈັ່ງຊັ້ນຊະ. ອ້າວ ແມ່ຕູ້ນັ້ນວ່າແນວໃດນີ້? ສົງໄສເພິ່ນຊິໄປລໍຂຶ້ນລົດເມເດີພີ່ນ້ອງ ເພິ່ນຊິໄປງານ. ລົດກໍບໍ່ຫຼາຍເນາະ ບໍ່ເຫັນມັນໄປເລີຍ ເຫັນລົດເມຄັນໜຶ່ງ. ໂອ້ ມາອີກຄັນໜຶ່ງ. ມາຈອດແຖວນີ້. ໂອເຄເດີພີ່ນ້ອງເດີ ສຳບາຍດີ.